ສະບາຍດີກັນເບິດສູ່ຜູ້ສູ່ຄົນກັບບັນຍາກາດຝົນຕົກທີ່ວຽງຈັນ. ມື້ນີ້ວັນທີ 20 ພຶດສະພາ 2026 ທຸກຄົນ. ຕອນນີ້ເຮົາຢູ່ທີ່ເຂດບ້ານສີສະຫວາດ ສີ່ແຍກໄຟແດງສີສະຫວາດເນາະ ເຊິ່ງວ່າຕໍ່ກັບບ້ານສີບຸນເຮືອງ. ທາງນີ້ກໍເປັນທາງສີ່ແຍກ ລ້ຽວຊ້າຍຂຶ້ນໄປກໍຊິອອກໄປທາງພຸ້ນລະທຸກຄົນ ສອດໂພນສະອາດ ຂຶ້ນໄປທາງທະນາຄານ ICBC ເນາະ. ຊື່ໄປກໍຊິອອກປະຕູໄຊ ລ້ຽວຂວາກໍຊິລົງໄປທາງທົ່ງຂັນຄຳ. ມື້ນີ້ກະໄດ້ມາວຽກທາງນີ້ທຸກຄົນ ກະຖືໂອກາດຖ່າຍບັນຍາກາດເສັ້ນທາງນີ້ ແລະກະບັນຍາກາດມື້ຝົນຕົກເນາະ. ມື້ນີ້ກະຖືວ່າຫວ່າງກີ້ນີ້ຝົນຕົກແຮງ ເຮົາກະໄດ້ໄປຫຼົບຝົນຢູ່ຮ້ານກາເຟທີຄອບ. ນີ້ກະຖືວ່າຝົນຢຸດແລ້ວກະອອກມາ ກະເລີຍຖືໂອກາດຖ່າຍບັນຍາກາດອີກມຸມໜຶ່ງຂອງວຽງຈັນໃຫ້ທຸກຄົນໄດ້ເບິ່ງເນາະ. ເຂດນີ້ກະຖືວ່າເປັນເຂດໃຈກາງເມືອງ ເຊິ່ງວ່າໃນເຂດນີ້ກະຄ່ອນຂ້າງວ່າມີຜູ້ຄົນອາໄສຢູ່ໜາແໜ້ນທຸກຄົນ. ຖືວ່າເປັນໃຈກາງເມືອງເນາະ ຫ່າງຈາກປະຕູໄຊຢູ່ບໍ່ເຖິງກິໂລບ່ອນນີ້. ວ່າຢູ່ໃນເຂດບ້ານສີສະຫວາດ ຊື່ລົງໄປຫັ້ນກໍຊິອອກໄປທົ່ງຂັນຄຳ ລົງໄປຖະໜົນເຕ 2 ຫຼືວ່າຖະໜົນອາຊຽນທຸກຄົນ. ຂວາມືກໍຊິເປັນໂຮງເບຍເຢຍລະມັນເນາະ ຊິເປັນຮ້ານບັນເທີງ ແຕ່ເຮົາກໍຍັງບໍ່ທັນເຄີຍເຂົ້າຮ້ານນີ້ຈັກເທື່ອທຸກຄົນ ບໍ່ຮູ້ວ່າເປັນຮ້ານແບບໃດເນາະ. ແລ້ວກະຊິມີຮ້ານຂາຍລົດ BYD ຢູ່ຂວາມືເຮົານີ້ ຖືວ່າເປັນອີກສູນຂາຍລົດໜຶ່ງທີ່ວ່າໃຫຍ່ເນາະໃນວຽງຈັນ ກະຂາຍລົດແບຣນ BYD ບໍ່ວ່າຈະເປັນລົດໄຟຟ້າ ລົດນ້ຳມັນ. ບັນຍາກາດມື້ນີ້ກໍຖືວ່າເຢັນສະບາຍ. ປີນີ້ຄ່ອນຂ້າງວ່າຝົນມາໄວກວ່າທຸກປີທຸກຄົນ. ຖືວ່າຝົນເລີ່ມຕົ້ນຕັ້ງແຕ່ພຸ້ນເນາະ ຕັ້ງແຕ່ເດືອນ 4 ແລ້ວກໍມາຕົກເລື້ອຍໆເນາະ ຢູ່ເດືອນ 5 ນີ້ ຖືວ່າເດືອນນີ້ຝົນຕົກເກືອບທຸກມື້ເລີຍ. ຄ່ອນຂ້າງວ່າຝົນຫຼາຍຕັ້ງແຕ່ຕົ້ນປີ ແຕ່ວ່າບໍ່ຮູ້ວ່າຝົນມາໄວນີ້ຊິເບິດໄວຫຼືບໍ່ເນາະ. ນີ້ເຮົາກໍພາທຸກຄົນເຂົ້າມາທາງຮ່ອມທາງຊອຍນີ້ທຸກຄົນ ເຊິ່ງວ່າບໍ່ເຄີຍເຂົ້າມາຈັກເທື່ອ ກໍເລີຍລອງພາທຸກຄົນເຂົ້າມາ ບາງເທື່ອເຫັນສິ່ງແປກໆໃໝ່ໆເນາະ ທີ່ເຮົາກໍບໍ່ເຄີຍເຂົ້າມາຮ່ອມນີ້. ກໍມີເຮືອນພັກອາພາດເມັນທີ່ເຮົາເຫັນຫວ່າງກີ້ນີ້ເນາະ. ເຂດບ້ານສີສະຫວາດຕໍ່ກັບທົ່ງຂັນຄຳບ່ອນນີ້. ເສັ້ນທາງນີ້ກໍຊິສອດຫຼັງກຳແພງສຳນັກງານນາຍົກທຸກຄົນ ທີ່ເຮົາເຫັນທາງໜ້ານີ້ເນາະ ຊິເປັນໃນເຂດຂອງສຳນັກງານນາຍົກ ແລ້ວກໍຊິມີຫ້ອງການ ຫຼືວ່າສຳນັກງານກວດສອບແຫ່ງລັດ ກໍຊິມີໂຮງແຮມນຳທຸກຄົນ ໂຮງແຮມອາພາດເມັນນີ້ຢູ່ທາງຊ້າຍມືເຮົາທີ່ເຮົາເຫັນນີ້ ຖືວ່າເປັນຕຶກໃຫຍ່ເລີຍ. ແລະ ທາງໜ້ານີ້ກໍມີໂຄງການທີ່ກໍ່ສ້າງຢູ່ເນາະ ໜ້າຈະເປັນໂຮງແຮມອາພາດເມັນ ຫຼືວ່າບໍລິສັດ ເປັນອອບຟິດໃຫ້ເຊົ່ານີ້ແຫຼະທຸກຄົນ. ເຊິ່ງວ່າໜ້າໂຄງການເພິ່ນກໍມີແຕ່ຂຽນແຕ່ເປັນຊື່ບໍລິສັດກໍ່ສ້າງເນາະ ແຕ່ວ່າບໍ່ເຫັນວ່າເປັນຊື່ໂຮງແຮມທີ່ຈະສ້າງຂຶ້ນມາຈັ່ງໃດເນາະ. ຂວາມືກໍຊິເປັນສຳນັກງານອົງການກວດສອບແຫ່ງລັດທຸກຄົນ ຂວາມືເນາະ ຕິດກັບສຳນັກງານນາຍົກ ກໍຊິມີຕຶກທາງຊ້າຍມືທີ່ເຮົາເຫັນນີ້ ກໍຖືວ່າກຳລັງສ້າງໃໝ່ ແລ້ວກໍທາງໜ້າອີກກໍເປັນໂຮງແຮມຫຼູອີກບ່ອນໜຶ່ງທີ່ກຳລັງສ້າງຢູ່ເນາະ ຢູ່ຫົວມຸມປະຕູໄຊ. ໂຮງແຮມໂຕນີ້ກະເຫັນໃນແຜນວ່າຈະກໍ່ສ້າງສຳເລັດເປີດໃຫ້ທັນ 2028 ເນາະ, ບໍ່ຮູ້ວ່າຈະເປີດໃນ 2028 ທັນຫຼືບໍ່ເນາະ, ເຮົາກະບໍ່ທັນເຫັນວ່າການກໍ່ສ້າງຍັງບໍ່ທັນເຫັນເສົາຂຶ້ນມາ. ນີ້ກະເປັນບັນຍາກາດຢູ່ທີ່ປະຕູໄຊ ຄ່ອນຂ້າງວ່າຝົນກະແຮງເຕີບມື້ນີ້ກະ ແຕ່ວ່າຕອນນີ້ກະຢຸດແລ້ວ. ຕອນນີ້ກະເວລາ 12 ໂມງເດີທຸກຄົນ, ເວລາ 12 ໂມງ. ບັນຍາກາດປະຕູໄຊກະມີນັກທ່ອງທ່ຽວເຂົ້າມາຢູ່ເລື້ອຍໆເນາະ, ເຖິງວ່າຝົນຊິຕົກກະ ຖືວ່າເປັນແລນມາກທີ່ສຳຄັນທີ່ສຸດໃນວຽງຈັນເລີຍ ປະຕູໄຊນີ້. ຖືວ່າເປັນສີສັນ ແລະກະເປັນສັນຍະລັກຂອງລາວ ຫຼືວ່າຂອງວຽງຈັນເລີຍເນາະ ປະຕູໄຊ. ນີ້ເຮົາກະມາຮອດໄຟແດງ ບັນຍາກາດມື້ນີ້ ລົດກະບໍ່ຕິດປານໃດເນາະ, ມື້ນີ້ກະທຳມະດາ. ຂວາມືກະຊິເປັນໂຮງຮຽນ ມສ ວຽງຈັນ. ບັນຍາກາດຕອນນີ້ກະຖືວ່າຊ່ວງພັກທ່ຽງ, ຫຼາຍໆຄົນກະອອກມາກິນເຂົ້າຢູ່ຕາມຮ້ານອາຫານຕ່າງໆ. ນີ້ເນາະທຸກຄົນ, ຢູ່ຂວາມືກະຊິເປັນໂຮງຮຽນມັດທະຍົມ ມສ ວຽງຈັນ. ໄປຕໍ່ທຸກຄົນ. ເຂດນີ້ກະເປັນຖະໜົນລ້ານຊ້າງທຸກຄົນ, ທີ່ເຮົາຂີ່ນີ້ກະຊື່ຖະໜົນລ້ານຊ້າງເນາະ. ທີ່ດິນໃນເຂດນີ້ກະຄ່ອນຂ້າງວ່າລາຄາສູງຂຶ້ນຫຼາຍໃນປີນີ້. ດິນເປົ່າວ່າງທີ່ຢູ່ທາງຂ້າງທະນາຄານລາວຫວຽດນີ້ ຂວາມືນີ້ ບ່ອນນີ້ນີ້ ດິນເປົ່າວ່າງນີ້ ເຮົາເຫັນເຂົາເຈົ້າໂພສຂາຍເນາະ, ລາຄາຢູ່ແມັດລະ 6,000 ໂດລາເນາະ, 6,000 ໂດລາສະຫະລັດ ກະຊິຕົກຢູ່ເທົ່າໃດທຸກຄົນ? 100 ກະຕົກຢູ່ 2.1 ລ້ານ 2.2 ລ້ານແຫຼະເນາະ, 1,000 ກະ 22 ລ້ານລະ. ນີ້ລົງມານີ້ກະເຂດສາຍລົມ. ຖະໜົນເສັ້ນນີ້ກະຄ່ອນຂ້າງວ່າມີລົດຫຼາຍຕະຫຼອດ, ເພາະວ່າເປັນຖະໜົນທີ່ບໍ່ກວ້າງຫຼາຍ ແລະກະມີສຳນັກງານ ມີຮ້ານຄ້າ ຫຼືວ່າບໍລິສັດຢູ່ທັງສອງຂ້າງທາງເນາະ, ແລະກະແຕ່ລະບໍລິສັດ ຫຼືວ່າແຕ່ລະຕຶກກະບໍ່ຄ່ອຍມີບ່ອນຈອດລົດເປັນຊັ້ນໃຕ້ດິນ, ກະເຮັດໃຫ້ບາງບ່ອນກະຈອດຢູ່ຂ້າງທາງ. ນີ້ກະເປັນສາມແຍກ, ຕຶກເຫຼືອງໆນີ້ກະຊິເປັນບໍລິສັດວີລາຍ ຫຼືວ່າບໍລິສັດທີພລັສທຸກຄົນ ຫຼືວ່າເຄືອຂ່າຍຫຼັກເຈັດເນາະ, ເຄືອຂ່າຍໂທລະສັບຫຼັກເຈັດ ທີພລັສ. ຢູ່ໃນໂຊນນີ້ກະຊິມີບໍລິສັດລາວໂທລະຄົມ ຫຼືວ່າບໍລິສັດໂທລະຄົມລາວເນາະ, ໃນເຂດນີ້ມີຫຼາຍ ແລ້ວກະສູນອິນເຕີເນັດແຫ່ງຊາດທີ່ເຮົາເຫັນເປັນຕຶກແກ້ວສີຟ້າແນມເຂົ້າໄປຂວາມືເມື່ອກີ້. ຕຶກແດງໆນີ້ກະຊິເປັນບໍລິສັດລາວໂທລະຄົມ ເຊິ່ງວ່າເປັນບໍລິສັດໂທລະຄົມໃຫຍ່ທີ່ສຸດໃນລາວເນາະ. ນີ້ທາງຫຼັງ ເຮົາກະລົງມາທາງ ອ້ອມທາງຊອຍບ່ອນນີ້ ເຂດບ້ານສາຍລົມ ຈະເປັນທາງຮ່ອມທີ່ວ່າອອກໄປສອດຫຼາຍເສັ້ນທາງທຸກຄົນ. ສຳລັບຮ່ອມນີ້ ຊິພາທຸກຄົນເລາະຕາມຮ່ອມ ມື້ນີ້ກະພາເບິ່ງອີກມຸມໜຶ່ງຂອງວຽງຈັນ. ສຳລັບຜູ້ໃດທີ່ຢູ່ຕ່າງປະເທດເນາະ ບໍ່ໄດ້ມາວຽງຈັນດົນ ກະພາທຸກຄົນສະເລາະເຊາະແຊະໄປ. ບ່ອນນີ້ກະຢາກ ມີນ້ຳເປື້ອນຍາມຫົງເນາະ ບ່ອນນີ້. ນີ້ມາຊອຍນີ້ ມີນັກຮຽນເພິ່ນຍ່າງ ເພາະວ່າຊ່ວງນີ້ເປັນເວລາທີ່ເຂົາເຈົ້າພັກທ່ຽງ. ຮ່ອມນີ້ກໍຊິເປັນທາງບໍ່ກວ້າງປານໃດທຸກຄົນ ປະມານ 4 ແມັດເນາະ ຖະໜົນກໍ 4 ແມັດ 5 ແມັດນີ້. ລົດໃຫຍ່ກໍໜ້າຈະແຊງກັນບໍ່ໄດ້ ມີແຕ່ຕ້ອງຫຼີກໄປຢູ່ບ່ອນໃດທີ່ກວ້າງໆ ຖ້າວ່າລົດມາສອງທາງ. ເຂດນີ້ກໍຊິເປັນຊຸມຊົນຄ່ອນຂ້າງວ່າແອອັດແດ່ທຸກຄົນ ບ່ອນນີ້. ນີ້ ແຕ່ໄຄແນ່ທີ່ວ່າເປັນທາງຄອນກຣີດເນາະ. ສຳລັບຮ່ອມນີ້ກະເປັນທາງຄອນກຣີດທາງດີມາຫຼາຍປີແລ້ວທຸກຄົນ ກະເຄີຍມາຕັ້ງແຕ່ 2011 12 ເຂດນີ້ກະຖືວ່າເປັນທາງຄອນກຣີດ. ນີ້ເຮົາກະຊິລ້ຽວຊ້າຍອອກມາທາງນີ້ ທາງນີ້ກະຊິອອກມາໜ້າຕະຫຼາດວັງທອງ. ຊື່ທາງໜ້າເຮົາກະຊິເປັນສະໜາມກິລາແຫ່ງຊາດແຫ່ງເກົ່າເນາະ ກະຄືສະໜາມກິລາເຈົ້າອະນຸວົງ ເຊິ່ງວ່າຕອນນີ້ກະມີການກໍ່ສ້າງກັນຢູ່ ກະໃກ້ຊິສຳເລັດແລ້ວທຸກຄົນ. ມື້ໜ້າຈັ່ງຊິພາທຸກຄົນມາເບິ່ງອີກເນາະ ສະໜາມກິລາເຈົ້າອະນຸວົງ ທີ່ວ່າເພິ່ນກໍ່ສ້າງໃໝ່ ທີ່ວ່າໄດ້ຮັບທຶນການກໍ່ສ້າງຈາກລັດຖະບານຍີ່ປຸ່ນເນາະ 3,000 ກວ່າລ້ານເຢນທຸກຄົນ ໃນການກໍ່ສ້າງ ສຳລັບສະໜາມກິລາເຈົ້າອະນຸວົງ. ແລ້ວກະຊິມີໂຮງຮຽນມັດທະຍົມເນາະ ຊ້າຍມືເຮົາທຸກຄົນ ຊ້າຍມື. ຂວາມືກະຊິເປັນແບບສູນການຄ້າອັນນີ້ແຫຼະເນາະ. ບ່ອນນີ້ກະຖືວ່າມີການປັບປຸງຢູ່ຕະຫຼອດສຳລັບເຂດນີ້. ເຮົາຊິເຫັນປ່ຽນແປງຜູ້ອອກຜູ້ເຂົ້າໃນການມາເຮັດເປັນຮ້ານຄ້າຕະຫຼອດ ສຳລັບເຂດໜ້າຕະຫຼາດວັງທອງ. ນີ້ເຮົາກໍອອກມາທາງເສັ້ນນີ້ທຸກຄົນ ຊິອອກໄປທົ່ງຂັນຄຳ ຂີ່ຊື່ໄປເລີຍກໍສາມາດອອກໄປພຸ້ນແຫຼະ ດອນແດງ ສອດອອກດົງໂດກ ສອດອອກດ່ານມີໄຊໄດ້. ຂວາມືນີ້ກໍຊິເປັນໂຊຮູມລົດເນາະ ໂຊຮູມຂາຍລົດຂອງມະນີຍົມ. ເສັ້ນທາງນີ້ໃນເຂດນີ້ກໍມີຫຼາກຫຼາຍຢ່າງ ຫ້າງຮ້ານບໍລິສັດ ຮ້ານຂາຍລົດ ມີສູນຂາຍລົດລາວໂຕໂຍຕ້ານຳບ່ອນນີ້ ໂຮງແຮມ ອາພາດເມັນຕ່າງໆ ແລ້ວກໍຊິມີຕະຫຼາດ ຕະຫຼາດໜອງດ້ວງເນາະ ຕະຫຼາດແລງ ຫຼືວ່າຕະຫຼາດຂອງກິນສົດໜອງດ້ວງ. ນີ້ທີ່ເຮົາເຫັນຊ້າຍມືກໍເປັນສູນໂຕໂຍຕ້າ ສູນຂາຍລົດໂຕໂຍຕ້າ. ມື້ນີ້ກໍຊິພາທຸກຄົນເຂົ້າໄປເລາະເບິ່ງຕະຫຼາດໜອງດ້ວງເນາະທຸກຄົນ. ບໍ່ໄດ້ເຂົ້າມາຕະຫຼາດນີ້ດົນແລ້ວທຸກຄົນ. ນີ້ ມີແຕ່ຂີ່ກາຍຕະຫຼອດ. ເຄີຍເຂົ້າມາຊື້ລ່າສຸດກໍພຸ້ນ ແຕ່ປີ 2014 15 ພຸ້ນແຫຼະ. ມື້ນີ້ກໍລອງເຂົ້າມາຮ່ອມນີ້ອີກ. ແຕ່ລະເທື່ອເຮົາຈະກາຍຢູ່ຮ່ອມເທິງ ແຕ່ກໍບໍ່ໄດ້ຂີ່ຜ່າຕະຫຼາດນີ້ຈັກເທື່ອ. ມື້ນີ້ເລີຍພາທຸກຄົນລອງຂີ່ຜ່າຕະຫຼາດເບິ່ງ ຊົມບັນຍາກາດ. ຖືວ່າເປັນຕະຫຼາດທີ່ຍັງແບບ ເປັນແບບບັນຍາກາດແບບເກົ່າເນາະ ບ່ອນນີ້. ຖືວ່າຢາກເປື້ອນແດ່ຕະຫຼາດນີ້ ແຕ່ວ່າຖ້າທຽບກັບຫຼາຍໆຕະຫຼາດໃນວຽງຈັນດຽວນີ້ ໜ້າຈະແມ່ນຕະຫຼາດນີ້ຄ່ອນຂ້າງວ່າແບບຍັງຊົງຄວາມແບບບັນຍາກາດແບບເກົ່າໆ ຄ່ອນຂ້າງວ່າ ທາງໃນເສັ້ນທາງຍ່າງນີ້ຢາກເປື້ອນແດ່ ຄືຍາມຝົນຈັ່ງຊີ້ນີ້ເປື້ອນ. ແຕ່ວ່າແຕ່ລະບ່ອນນີ້ກໍຖືວ່າມີການປ່ຽນແປງໄປຫຼາຍເນາະ ແລ້ວກະເປັນຕະຫຼາດທີ່ວ່າໂລ່ງກວ່ານີ້ ແຕ່ວ່າບ່ອນນີ້ຖືວ່າຄ່ອນຂ້າງວ່າຢາກແອອັດແດ່ເນາະ. ນີ້ກໍຊິເປັນຕະຫຼາດທີ່ຢູ່ຫຼັງສູນການຄ້າທົ່ງຂັນຄຳເດີທຸກຄົນ. ຖ້າຜູ້ໃດຢູ່ໃກ້ເນາະ ກໍສາມາດມາຊື້ຂອງກິນຢູ່ນີ້ໄດ້ ໂດຍສະເພາະເຂດສີຫອມ ເຂດໜອງດ້ວງ ຫຼືວ່າທົ່ງຂັນຄຳ ສີສະຫວາດ ສີບຸນເຮືອງ ເຂົາເຈົ້າຈະມາຊື້ຂອງກິນຢູ່ເຂດນີ້ເນາະ ເພາະວ່າມັນໃກ້. ນີ້ກໍພາທຸກຄົນລ້ຽວຊ້າຍອອກມາທາງນີ້ ລ້ຽວຂວາເນາະ ລືມຊ້າຍລືມຂວາຢູ່ທຸກຄົນ. ກໍຊິປະມານນີ້ເດີທຸກຄົນ ສຳລັບໃນຄລິບນີ້ເນາະ ກໍພາທຸກຄົນໄດ້ເບິ່ງອີກມຸມໜຶ່ງຂອງວຽງຈັນໃນມື້ຝົນຕົກທຸກຄົນ. ໃນມື້ຝົນຕົກວຽງຈັນກໍຊິປະມານນີ້ເນາະ ໃນເຂດນີ້ ຖືວ່າຢູ່ໃນໂຊນສີສະຫວາດ ທົ່ງຂັນຄຳ. ພາທຸກຄົນເລາະເບິ່ງເລາະຊົມມື້ນີ້ ເປັນວິຖີຊີວິດຂອງຊາວວຽງຈັນເນາະ ມື້ນີ້ ກັບບັນຍາກາດໃນປັດຈຸບັນ ກໍຊິປະມານນີ້ທຸກຄົນ. ຖ້າຜູ້ໃດມັກຄລິບນີ້ ຫຼືຢາກສະໜັບສະໜູນກັນ ກໍຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ກັນແດ່ເດີທຸກຄົນ. ແລະ ສຳລັບຕອນນີ້ກໍຕ້ອງຂໍກ່າວຄຳວ່າຂອບໃຈ ແລະກະສະບາຍດີ.